ໂລ ສະບາຍດີ. ຍິນດີຕ້ອນຮັບເຂົ້າສູ່ລາຍການຫຍັງຈັກຢ່າງທີ່ຍັງບໍ່ມີຊື່ລາຍການເທື່ອເນາະ. ມື້ນີ້ແອດມິນຈະມາພາທຸກຄົນຜ່ານໂຈດ Sky Tower 1 ເນາະ ເຊິ່ງເປັນໂຈດໃນບຸນຮັບ. ແລ້ວກະຫ່າງຫາຍໄປດົນເນາະ ກັບການເຮັດວິດີໂອເພື່ອສະເຫຼີຍໂຈດຫຍັງຈັກຢ່າງ ເພາະວ່າເນາະ ມີຈຸດປ່ຽນຜັນໃນຊີວິດຫຼາຍ ຊ່ວງຫຼາຍເດືອນຜ່ານມານີ້ເນາະ ຮຽນຈົບແດ່ ແລ້ວກະເລີ່ມເຮັດວຽກນີ້ນັ້ນເນາະ ກ້າວສູ່ອີກໄວເຮັດວຽກຢ່າງເຕັມໂຕເນາະ ກະເລີຍ ແຕ່ວ່າຊ່ວງນີ້ກະມີການຝຶກຊ້ອມແດ່ຫັ້ນແຫຼະເນາະ ເລື່ອງ CTF ນີ້ ກະເລີຍຊິເຮັດວິດີໂອມາສະເຫຼີຍ ພາທຸກຄົນເຮັດຕາມ ຫຼືວ່າບໍ່ເຮັດຕາມກໍໄດ້ເນາະ ອາດຈະເບິ່ງນຳກໍໄດ້. ມື້ນີ້ຈະມາສະເຫຼີຍໂຈດ Sky Tower 1 ເນາະ ເຊິ່ງເປັນໂຈດໃນບຸນຮັບ. ເຊິ່ງວ່າໂຈດໂຕນີ້ຈະເປັນໜຶ່ງໃນ recommend list ສຳລັບການກຽມສອບເສັງ OSCP ເນາະ ເຊິ່ງວ່າກະເບິ່ງໆຢູ່ເນາະ ອາດຈະໄດ້ເສັງໄວໆນີ້ ຫຼືວ່າຈັ່ງໃດເນາະ ຂຶ້ນນຳຄວາມພ້ອມ. ກະມື້ນີ້ຈະພາຫຼິ້ນໂຕນີ້ເນາະ ຖ້າວ່າໃຜຢາກເຮັດຕາມເນາະ ກະເຂົ້າໄປລິງອັນນີ້ເນາະ ແລ້ວກະເຂົ້າໄປລິງນີ້ ປຶບໆເນາະ ແລ້ວກະດາວໂຫຼດມາ ແລ້ວແຕ່ເນາະ ຊິເອົາໂຫຼດແບບ direct link ບໍ່ ຫຼືວ່າຜ່ານ torrent. ເມື່ອດາວໂຫຼດມາແລ້ວເນາະ ເຮົາກະໄດ້ໄຟລ໌ zip ແບບນີ້ມາ ເຮົາກະແຕກໄຟລ໌ ປຶບໆ ມັນກະແຕກໄຟລ໌ໃນນັ້ນ ຖ້າຈັກໜ້ອຍເນາະ ອາດຈະບໍ່ມີການຕັດຕໍ່ຫຼາຍໆອັນ ອາດຈະຊັກຊ້າເນາະ ເບິ່ງກ່ອນເນາະວ່າຈະຕັດຕໍ່ບໍ່ ແຕ່ກະໜ້າຈະບໍ່ເນາະ ກະຫຼາຍໆອັນອາດຈະຊ້າແດ່ ກະເບິ່ງໄປນຳກັນເນາະວ່າສະເຕັບແຕ່ລະສະເຕັບເປັນຈັ່ງໃດ. ເມື່ອເຮົາແຕກໄຟລ໌ອອກມາແລ້ວ ຈະໄດ້ໄຟລ໌ VDI ເນາະ ເຊິ່ງເປັນໄຟລ໌ຂອງອັນ VirtualBox ເນາະ ເປັນໄຟລ໌ hard disk ຂອງ VirtualBox. ເຮົາກະ VirtualBox ຂຶ້ນມາ ເຮົາກະເພີ່ມເຂົ້າໄປ ດຽວເພີ່ມຜ່ານ import ນີ້ໄດ້ບໍ່ ດຽວລອງເບິ່ງເນາະ ບໍ່ແນ່ໃຈຄືກັນ. Sky Tower ເພີ່ມບໍ່ໄດ້ເນາະ ຊັ້ນເຮົາກະມີແຕ່ສ້າງໃໝ່ເນາະ ແລ້ວກະ Sky Tower ເປັນ Ubuntu ເອົາເປັນ Debian 64 ບິດນະ ແລ້ວກະເລືອກ hard disk Sky Tower ນີ້ ເພີ່ມເຂົ້າໄປ ແລ້ວກະ ຖ້າຈັກໜ້ອຍເນາະ ມັນກຳລັງໂຫຼດ. ໂອເຄ ມາໄດ້ແລ້ວ ເຮົາກະເອົາລົງມາໜ້ອຍໆກໍໄດ້ ບໍ່ຕ້ອງໃສ່ຫຼາຍ add ເຂົ້າໄປ. ລອງຣັນເບິ່ງ. ປຶບ ບູດ ໂອເຄເນາະ ມັນກໍຈະໄດ້ໜ້າຕາແບບນີ້ເນາະ ເຮົາກະປະຢູ່ນີ້ເນາະ. ເປົ້າໝາຍຂອງມັນກໍແມ່ນ ມັນບອກຢູ່ແລ້ວເນາະວ່າ try to gain access to flag.txt ເນາະ ທີ່ຢູ່ໃນໂຟນເດີ root ເນາະ. ສະນັ້ນເຮົາຕ້ອງໄດ້ຫາວິທີ root ເຄື່ອງນີ້. ໂອເຄ ເຮົາຣັນ ເຮົາບູດໂຕ VM ໂຕນີ້ແລ້ວ ບັດນີ້ເຮົາກະໄປສະແກນຫາມັນເນາະວ່າມັນຢູ່ໃສ. ໂອ້ ລືມເນາະ ລືມເຊັດເນັດເວີກໃຫ້ມັນ. ໂອເຄເນາະ ໃນການເຊັດເນັດເວີກໃຫ້ພວກ VM ທີ່ຈະທົດລອງນີ້ ສ່ວນຫຼາຍເຮົາຈະເຊັດໃຫ້ມັນເປັນ host only ບໍ່ ຫຼືວ່າເປັນ bridge ເນາະ. ເຊິ່ງເຮົາຈະຮູ້ range ເຮົາຈະຮູ້ວ່າອັນ subnet ຂອງເຮົາທີ່ເຮົາຈະສະແກນໃຫ້ມັນຢູ່ໃສເນາະ. VBox host only ເນາະ ຣັນໃໝ່. ໂອເຄ ວັນນີ້ເຮົາກໍໄປເຂົ້າເຄື່ອງກາລິເຮົາເນາະ. ນີ້ກຽມພ້ອມແລ້ວເນາະ ສ້າງໂຟນເດີໄວ້ຮຽບຮ້ອຍສຳລັບ ເກັບຂໍ້ມູນເວລາເຮົາສະແກນເນາະ. ເຮົາລອງມາສະແກນແບບໄວໆກ່ອນເນາະ ວ່າມັນມີເຊີວິດຫຍັງຢູ່ໃນເຄື່ອງເປົ້າໝາຍເນາະ. ກ່ອນ ລືມເນາະ ກ່ອນໜ້ານັ້ນເຮົາຕ້ອງຊອກຫາກ່ອນວ່າເຄື່ອງເປົ້າໝາຍເຮົາແມ່ນຢູ່ IP ຫຍັງເນາະ ໃຊ້ Netdiscover. ດຽວເບິ່ງກ່ອນວ່າ interface ຂອງຕົວນີ້ເນາະ ຕົວນີ້ຈະເປັນ interface ຂອງ host only Netdiscover Discover interface eth2 -r 192.168.56.124 ເນາະ ກະ /24 ໝາຍເຖິງອັນ 0 ຫາ 255 ເນາະ. ອຸບ ຫາບໍ່ເຫັນ ບໍ່ແນ່ໃຈວ່າເປັນຫຍັງເນາະ ຊ່ວງນີ້ ຕັ້ງແຕ່ມື້ທ່ຽງນີ້ລະ ມັນສະແກນຫາບໍ່ເຫັນ ແຕ່ວ່າມັນຈະຢູ່ຊ່ວງ 101 ບໍ? ເຄື່ອງເຮົາ 10 ຫຍັງເກາະ? ເຄື່ອງເຮົາ 102 ລອງໄປເນາະ. 105 ມັນມີປະຕິກິລິຍາຫຍັງຈັກຢ່າງເນາະ. ສະນັ້ນເຮົາກໍລອງສະແກນເບິ່ງເນາະ 105 ວ່າແມ່ນເຄື່ອງເປົ້າໝາຍບໍ່? ກໍຕ້ອງແມ່ນແຫຼະເນາະ ເພາະວ່າຢູ່ໃນ VM ຣັນແຕ່ສອງ VM ເນາະ ກໍຄືອັນເຄື່ອງຂອງຕົວອັນກາລິນີ້ ແລ້ວກະຕົວອັນ Sky Tower ເນາະ ກໍຕ້ອງເປັນ 105 ຫັ້ນແຫຼະເນາະ. ກະສະແກນຫາພອດ ຫາ common port ເນາະ 105 v -oA quick ສະແກນແບບໄວໆເນາະ ປຶບໆໆ. ມັນກໍສະແກນເຫັນວ່າມັນເຫັນພອດ 80 ແລ້ວກໍພອດ 3128 ເນາະ. ສຳລັບໃຜທີ່ບໍ່ຮູ້ພອດ 3128 ແມ່ນຫຍັງເນາະ ພອດ 3128 ນີ້ແມ່ນເຂົາເຈົ້າສ່ວນຫຼາຍຈະເປັນອັນໂຕພອດສຳລັບ proxy ເນາະ HTTP proxy ທີ່ເປັນ HTTP. ເຮົາສາມາດໃຊ້ອັນ proxy ຕົວນີ້ເພື່ອເນາະ ເຊື່ອມຕົວເອງເນາະ ເຂົ້າໄປໃນອັນ internal network ຂອງເຄື່ອງນັ້ນໄດ້. ຈັກໜ້ອຍເຮົາຈະໄດ້ໃຊ້ຕົວນີ້ຢູ່ເນາະ. ເຫັນວ່າເຮົາມີສອງພອດເນາະ ກໍຄືພອດ 80 ເຊິ່ງເປັນ HTTP ທຳມະດາເນາະ ເຊິ່ງຣັນດ້ວຍ Apache ເນາະ 2.2.22 ເນາະ ຕົວນີ້ 2.2 ແລ້ວກະ HTTP proxy ເນາະ ໂດຍໃຊ້ ໂດຍອັນໂຕ Squid HTTP proxy ເນາະ ໃຊ້ສອງອັນນີ້. ວັນນີ້ເຮົາກະບໍ່ເວົ້າຫຼາຍເນາະ ກະເຂົ້າໄປໃນພອດ HTTP ເບິ່ງ ພອດ 80 ເນາະ ວ່າມັນມີຫຍັງແດ່. ໂອເຄ 192.168.56.105 ມີໜ້າລັອກອິນເນາະ. ບັດນີ້ກ່ອນທີ່ເຮົາຈະໄປເຮັດຫຍັງຕື່ມ ເຮົາກະໃຊ້ອັນໂຕ Nmap ເນາະ. ໂຕນີ້ຈະເປັນໂຕທູນເສີມທີ່ແອດມິນມັກໃຊ້ເນາະ ກໍຄືມັນຈະສະແກນຫາພອດທັງໝົດເນາະ ແລ້ວກະເຊີວິດ ຫາອັນຫຍັງເກາະ CVE ເນາະ ຂອງເຊີວິດຕ່າງໆ ແລ້ວກະສະແກນຫາ directory ໃຫ້ພ້ອມເນາະ. ໂຕນີ້ຊື່ Nmap Automator ລອງໄປອັນເສີດໄດ້ເນາະ ມັນຈະມີຢູ່ GitHub ກະໃສ່ IP ເຂົ້າໄປແບບນີ້ເລີຍ ເອົາ 101 105 ເນາະ. ກະມັນມີຫຍັງແດ່ນະ ລືມໃຫ້ເບິ່ງເນາະ ມັນຈະມີ Quick Basic UDP ນີ້ ສະແກນເອົາແຕ່ Quick ບໍ ຫຼືວ່າ Basic ສະແກນແຕ່ UDP ກໍໄດ້ Full ແລ້ວກໍຊອກຫາ CVE ເນາະ ຈະມີ Recon ນຳໜ້ອຍໜຶ່ງເນາະ All ທັງໝົດເລີຍກໍໄດ້ ເຮົາກໍເອົາ All ເລີຍ ສະແກນຢູ່ໃນເຄື່ອງຕົວເອງມັນໄວຢູ່ແລ້ວເນາະ. ເຮົາກໍປະມັນ ເຄື່ອງມັນສະແກນໄປເນາະ. ວັນນີ້ເຮົາກໍມາຫຼິ້ນນຳໂຕ Skytech ໂຕໜ້າລັອກອິນ ມັນມີຫຍັງແດ່. ເຮົາລອງເບິ່ງໃນ source code ຂອງໜ້ານີ້ ບໍ່ມີຫຍັງ ບໍ່ຄ່ອຍມີຫຍັງເນາະ ຈະມີແຕ່ລັອກອິນທຳມະດາ ແລ້ວກະພາໄປໜ້າລັອກອິນ ກະກົດເຂົ້າໄປກະໄດ້ login fail. ລອງ admin admin ເນາະ ໄດ້ເນາະ. ມີໂຣບອດບໍ່? ກໍບໍ່ມີເນາະ. ແນ່ນອນວ່າເນາະ ອັນເຮົາລອງເຮັດແອັດມິນພາສເວີດຫຍັງກໍບໍ່ໄດ້ແລ້ວເນາະ. ເຮົາກໍ ສິ່ງທຳອິດທີ່ເຂົ້າມາໃນຫົວເນາະ ກໍຄືສິ່ງທຳອິດທີ່ທຸກຄົນທີ່ມາສາຍ Security ແລ້ວກໍຮຽນແຮັກນີ້ເນາະ ຕ້ອງໄດ້ລອງເຮັດ ກໍຄືມີອັນໜ້າລັອກອິນ ບັດນີ້ເຮົາກໍຕ້ອງໄດ້ລອງອັນ SQL injection ເນາະ ເຊິ່ງເປັນອັນຊ່ອງໂຫວ່ຍອດຮິດເນາະ. ເຮົາກໍເຊັດເຂົ້າມາໃນນີ້ ປຶບ ໃສ່ເບີບ ເຮົາກໍດັກເບິ່ງເນາະ ເຮົາກໍແອັດມິນ ແອັດ ແອັດມິນ ແອັດມິນ ແບບນີ້ໄປ ລອງເບິ່ງເນາະ ສົ່ງໄປ ປຶບ ຈະເດ້ງມານີ້ເນາະ. ເຮົາກໍສົ່ງເຂົ້າໄປຣີພີດເຕີເລີຍ ສົ່ງໄປປຶບ ລັອກອິນເຟວເນາະ. ບັດນີ້ SQL injection ເນາະ 1 all 1/1 ປຶບ ແບບນີ້ ເຟວ ຍັງເຟວຢູ່ເນາະ. ບັດນີ້ລອງເຄື່ອງ ລອງບ່ອນພາຣາມິເຕີຂອງໂຕອີເມວເນາະ. ບໍ່ໄດ້ ບໍ່ໄດ້ອີກເນາະ. ເນື່ອງຈາກວ່າຕອນເຮັດຫັ້ນເນາະ ຕົວລະບົບຕົວນີ້ມັນມີຕົວຟິວເຕີຢູ່ເນາະ ກໍຄືມັນຟິວເຕີພວກ all ພວກຫຍັງນີ້ໄວ້ເນາະ. ເຮົາກໍຕ້ອງໃຊ້ຕົວອື່ນແທນໃນການເຮັດ SQL injection ເນາະ. ຕົວນີ້ກໍປັບເປັນແອັດມິນ ປັບເປັນແອັດມິນ. ແທນທີ່ເຮົາຈະໃຊ້ all ເຮົາຈະໃຊ້ເປັນອັນ operator symbol ແທນເນາະ. ຄືອັນຫຼາຍໆຄົນຂຽນໂປຣແກຣມອາດຈະຮູ້ເນາະວ່າເນາະ operator ຂອງມັນ ຂອງຕົວ all ນີ້ແມ່ນຂີດໆແບບນີ້ເນາະ. ໃຜທີ່ເຄີຍຂຽນ SQL ຈະຮູ້ດີເນາະ ຂີດໆຕົວນີ້ໝາຍເຖິງ all ເນາະ. ເຮົາກະປຶບໆ ແບບນີ້ເລີຍເນາະ ໃສ່ໂຕສັນຍະລັກໂຕ or ແທນໂຕຄຳວ່າ all ເນາະ ປຶບ ໄດ້ເນາະ. ຈະເຫັນວ່າມັນລັອກອິນໄດ້ແລ້ວເນາະ. ເຮົາກະເອົາຕົວນີ້ໄປໃສ່ໃນໜ້າເວັບຊະ ມັນຈຶ່ງເຫັນງ່າຍໆຂຶ້ນເນາະ. ຕົວນີ້ຍັງຕິດຕົວນີ້ຢູ່ ເຮົາໃສ່ຢູ່ນີ້ເລີຍກໍໄດ້. ປຶບ ກະມັນຂຶ້ນວ່າ Welcome John at Skytech as you may know ອີ່ຫຍັງຈັກຢ່າງເນາະ ເຮົາກໍເວົ້າໄປ. ມັນໃຫ້ເຮົາລັອກອິນເນາະ ລະຫັດດ້ວຍ SSH ເນາະ Secure Shell ເນາະ ແລະໃຊ້ລະຫັດຜ່ານແມ່ນ username and password ຕົວນີ້ເນາະ. ມັນມີຢູ່ອັນ ມັນມີລະຫັດຢູ່ສອງອັນໃຫ້ເຮົາໃຊ້ເນາະ. ໂອເຄ ໂອເຄ ເບິ່ງວ່າເຄື່ອງອັນນີ້ສະແກນເປັນຈັ່ງໃດລະເນາະ. ມີຢູ່ພອດ 22 ນີ້ເປີດເນາະ ແຕ່ວ່າຟິວເຕີເນາະ ຟິວເຕີໄວ້ ແປວ່າມັນບລັອກໄວ້ ແຕ່ວ່າຂຶ້ນນຳກໍລະນີເນາະວ່າເຮົາຈະໃຊ້ມັນຈັ່ງໃດ. ເຊິ່ງວ່າໃນຄຳເວົ້ານີ້ມັນກໍບອກແລ້ວເນາະວ່າອັນ has ceased all international operations ເນາະ ແລ້ວກະ all international contracts include yours have been terminated ໝາຍຄວາມວ່າ connection ທີ່ມາຈາກທາງນອກເນາະ ທາງນອກ ມັນຈະບໍ່ໃຫ້ເຂົ້າໄປ access ເຂົ້າໄປເນາະ. ສະນັ້ນ ສິ່ງທີ່ເຮົາຕ້ອງເຮັດຄືເຮົາຕ້ອງເຊື່ອມຕໍ່ເຂົ້າໄປໃນ proxy ເນາະ ແລ້ວເຮົາໃຊ້ Secure Shell ເນາະ ຜ່ານຕົວ proxy ນັ້ນ ປຽບສະເໝືອນວ່າເຮົາຢູ່ໃນອັນ ເຊື່ອມຕົວເອງເຂົ້າໄປໃນ internal network ກ່ອນ ແລ້ວເຮົາກໍໃຊ້ຕົວ proxy ເນາະ ເຊື່ອມໄປເຮັດ Secure Shell. ມັນກໍຄືເຮົາໃຊ້ເຄື່ອງຢູ່ໃນ internal network ເລີຍ ເພື່ອເຊື່ອມໄປຫາໂຕອັນ server ເປົ້າໝາຍເນາະ. ບັດນີ້ເຮົາກໍລອງເບິ່ງເນາະວ່າເຮົາສາມາດເຊື່ອມໄປອັນນັ້ນເລີຍໄດ້ບໍ່ 192.168.56.105. ປຶບ ບໍ່ໄດ້ຢູ່ແລ້ວເນາະ ໂຕນີ້. ດຽວຫຼາຍຄົນບໍ່ເຂົ້າໃຈເນາະ proxy internal network SSH ເນາະ ອາດຈະມີກຣາຟໃຫ້ເບິ່ງບໍ່ເນາະ Tuning ແມ່ນແຫຼະ. ຊ້າໆ ດຽວຊອກກຣາຟ ໂຕນີ້ເລີຍ ໂຕນີ້ເລີຍເນາະ. ໂອ້ ຮູບນ້ອຍ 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 ແຕ່ກະໜ້າຈະໄດ້ຢູ່ເນາະ. ເອົາໄອເດຍງ່າຍໆມັນເນາະ. ໂອເຄ ເຄື່ອງຢາກຊ້າເນາະ ໃຊ້ໂປຣແກຣມ OBS Record ແລະ ມັນໃຊ້ CPU ໜັກເນາະ ແຣມເຕັມຕິບໍ. ໂອເຄເນາະ ກໍຄືສິ່ງທີ່ເຮົາຈະເຮັດດຽວນີ້ຫັ້ນເນາະ ກໍຄື ບໍ່ແມ່ນໂຕນີ້ຕໍ່ເນາະ ກໍຄື ບໍ່ແມ່ນລະ ອັນນີ້ XXX ກໍຄືອັນ ງ່າຍໆແບບນີ້ເນາະ ໂຕ SSH Secure Shell ທີ່ເຮົາຈະພະຍາຍາມຈະ connect ໄປຫັ້ນ ບໍ່ສາມາດເຊື່ອມຈາກພາຍນອກເຂົ້າໄປໄດ້ເນາະ. ສະນັ້ນເຮົາຈະໃຊ້ໂຕ proxy ທີ່ມັນເປີດຢູ່ຫັ້ນເນາະ ເຊິ່ງມັນຣັນຢູ່ໃນເຄື່ອງເປົ້າໝາຍເລີຍ ເຊິ່ງມັນຣັນຢູ່ໃນເຊີເວີເປົ້າໝາຍເນາະ ກໍເຊື່ອມໄປໃນ proxy ໂຕນັ້ນ ແລ້ວໃຊ້ proxy ໂຕນັ້ນເນາະ ເຊື່ອມໄປ Secure Shell ອີກເທື່ອໜຶ່ງນະ ກໍແປວ່າເຮົາເຊື່ອມຕໍ່ SSH ຜ່ານໂຕ proxy ໂຕນັ້ນ ມັນຈະເຂົ້າໃຈວ່າເຮົາເຊື່ອມຈາກ internal network ໂອເຄນະ ເຮົາສາມາດເຊື່ອມຕໍ່ໄດ້ ປະມານນີ້ເນາະ. ເຮົາໃຊ້ username John ແລ້ວກະ here is John ເນາະ ເປັນໂຕເຊື່ອມຕໍ່ ແລ້ວເຮົາຈະເຊື່ອມຕໍ່ເຂົ້າ proxy ໂຕນັ້ນໄດ້ຈັ່ງໃດເນາະ? ເຮົາຈະໃຊ້ proxy chain ເນາະ ໃນການເຊື່ອມຕໍ່ໄປ. ບໍ່ແນ່ໃຈວ່າໄຟລ໌ config ຂອງ proxy chain ຢູ່ໃສ? Proxy ຢູ່ນີ້ ໂອເຄ etc/proxy chain ເນາະ. ຢູ່ນີ້ເຮົາກະເອົາມາໃສ່ຢູ່ນີ້ເນາະ ເຊິ່ງມັນມີຕົວຢ່າງຢູ່ທາງນີ້ຢູ່ເນາະ. ເຮົາກະເຮັດຕາມເນາະ http 192.168.56.105 ພອດຂອງໂຕ proxy ແມ່ນ 3128 3128 ບາດນີ້ ໂອເຄເນາະ. ບາດນີ້ເຮົາກໍມີແຕ່ເຊື່ອມໄປເຊີເວີເປົ້າໝາຍເນາະ ກໍໃຊ້ຜ່ານ proxy chain ກໍເອົາໃສ່ proxy chain ທີ່ນີ້ເນາະ. ວິທີໃຊ້ກໍຄື proxy chain ແລ້ວກໍຕາມດ້ວຍໂປຣແກຣມແມ່ນບໍ່ ແລ້ວກໍ argument ກໍຄືປົກກະຕິເນາະ ໃຊ້ SSH ປົກກະຕິເລີຍ ແຕ່ວ່າຕື່ມ proxy chain ໃສ່ທາງໜ້າຊື່ໆ proxy chain ແບບນີ້ເນາະ SSH ແລ້ວກໍ John 192.168.56.105 ປາບ ໄດ້ແລ້ວເນາະ. ກີ້ນີ້ມັນຍັງ time out ຢູ່ເນາະ ບັດນີ້ເຮົາໄດ້ລະ ເຮົາກໍ yes here is John ຈະເຫັນວ່າເຊື່ອມເຂົ້າມາປຸບ ຕິດ connection close ເລີຍເນາະ. ແບບນີ້ແປວ່າໂຕໄຟລ໌ profile ຂອງໂຕ bash ຂອງເຄື່ອງເປົ້າໝາຍເນາະ ມັນຈະຕິດຄຳສັ່ງ exit ໄວ້ຢູ່ເນາະ. ເວລາເຊື່ອມເຂົ້າໄປປຸບ ມັນຈະສະແດງພວກ text ທີ່ຢູ່ໜ້າຈໍພວກນີ້ເນາະ ພວກ text ພວກນີ້ ແລ້ວກະ exit ປິດໂປຣແກຣມໄປເລີຍ ເຮັດໃຫ້ມັນ connection close ແບບທີ່ເຮົາຍັງບໍ່ໄດ້ເຮັດຫຍັງເລີຍເນາະ. ວິທີ bypass ຕົວນີ້ມີຢູ່ສອງອັນ ສອງວິທີເນາະ ກໍຄືໃສ່ອັນ flag -e ເນາະ ໃສ່ flag -e ແລ້ວກໍເອີ້ນ bin sh ເນາະ ແທນທີ່ຈະໃສ່ bin bash ເນາະ ແບບນີ້ -e ແລ້ວກໍ bin sh ປຶບ ບໍ່ໄດ້ວະ escape ຄ່າ ລົບຫຍັງວະ ບໍ່ຈື່ ແຕ່ລົບຫຍັງເນາະ ເຮົາໃຊ້ວິທີງ່າຍບໍ່ໄດ້ເນາະ ເຮົາບໍ່ຈື່ ເອົາໃຊ້ວິທີຍາກແທນເນາະ ກໍຄືເຮົາຈະໃຊ້ໂຕ scp ເນາະ ໂຫຼດໄຟ .bashrc ເນາະ ມາ ແລ້ວກະແກ້ໄຂ ແລ້ວກະອັບຂຶ້ນໄປຄືນເນາະ. ເຊິ່ງໂຕໂປຣແກຣມ SSH ນະ ມັນຈະອ່ານ ຖ້າເຮົາເຊື່ອມຕໍ່ໄປ SSH ທຳມະດາ ມັນຈະເຂົ້າໂຕ bash.rc ເນາະ ແຕ່ວ່າໂຕນີ້ scp ມັນຈະບໍ່ເຊື່ອມເຂົ້າໂຕນັ້ນ ມັນສາມາດໂຫຼດໄຟລ໌ ອັບໂຫຼດໄຟລ໌ໄດ້ເລີຍເນາະ. ເຮົາກໍໃສ່ proxy chain ເນາະ ຢ່າລືມ scp ຕາມດ້ວຍ root ບໍ່ແມ່ນ root john 9216856105 ຕາມດ້ວຍໄຟລ໌ເຮົາຢູ່ໃສເນາະ home ການທີ່ເຮົາຈະຮູ້ວ່າອັນ path ຂອງອັນແຕ່ລະ user ເຮົາຢູ່ໃສເນາະ ມັນຈະມີຢູ່ໃນໄຟລ໌ etc password ເນາະ ກໍໂຫຼດ etc password ມາລອງກ່ອນ ແລ້ວກໍປະມັນຢູ່ນີ້ແຫຼະ here is John ໂຫຼດມາໄດ້ສຳເລັດເນາະ ເຮົາກໍລອງມາ password passwd ເນາະ password ຈະເຫັນວ່າເຮົາມີຢູ່ສາມ user ເນາະ John Sarah William ເນາະ ເຮົາຈະໃສ່ ໂອເຄ ວັນນີ້ path ຂອງເຄື່ອງ John ຂອງ user John ເຮົາແມ່ນຢູ່ home John home/John ເນາະ ກໍເອົາມາໃສ່ຢູ່ນີ້ home/john.bashrc here is John ໂອເຄ ແປວ່າເຮົາໂຫຼດໄດ້ແລ້ວເນາະ ເຮົາກໍມາອ່ານເບິ່ງວ່າ bashrc bashrc ຈະ ຖ້າ ls ຊື່ໆ ຈະບໍ່ເຫັນເນາະ ເພາະວ່າມັນເປັນ hidden file ຕ້ອງ ls ຕ້ອງສະແດງທັງໝົດເນາະ ເຮົາກໍເບິ່ງວ່າ rc ເປັນຈັ່ງໃດນະ ຈະເຫັນວ່າມັນສະແດງຄືທີ່ເຮົາເວົ້າເນາະ ແລ້ວກໍ echo have been withdrawn ເນາະ ເຊິ່ງມັນມີສະແດງຢູ່ fund have been withdrawn ເນາະ ຢູ່ນີ້ fund have been withdrawn ແລ້ວກໍ exit ເລີຍ ເຮັດໃຫ້ bash ຂອງເຮົາປິດອັດຕະໂນມັດເນາະ ຫຼັງຈາກສະແດງ text ຕົວນີ້ອອກມາ ເຮົາກໍມີແຕ່ແກ້ເນາະ ລົງໄປລຸ່ມສຸດເລີຍ ປຶບໆ ເນາະ ຕຶບອອກ save ເອົາຂຶ້ນຄືນ ເອົາຂຶ້ນ server ຄືນ ກໍເອົາ bashrc ເນາະ ໂຍນຂຶ້ນໄປ ປຶບ here is John ໂອເຄ ຂຶ້ນໄປແລ້ວ ບັດນີ້ເຮົາລອງເຊື່ອມໄປຫາ John ໃໝ່ Here is John ເຫັນວ່າເຮົາເຊື່ອມເຂົ້າໄປໃນ Secure Shell ຂອງ John ໄດ້ແລ້ວເນາະ. ເຮົາກໍມາເລາະເບິ່ງວ່າມັນມີຫຍັງແດ່ໜ້າສົນໃຈເນາະ. ເຮົາກໍໃຊ້ໂຕ lint enum ເນາະ lint enum ມັນຢູ່ໃນ OSCP tool LinEnum LinEnum ນີ້ຈະເປັນ tool ທີ່ໄວ້ສະແກນເບິ່ງວ່າມີຂໍ້ມູນຫຍັງໜ້າສົນໃຈແດ່ເນາະ ທີ່ຈະຊ່ວຍໃຫ້ເຮົາເຮັດອັນ privilege escalation ເນາະ ຫຼືວ່າການຂຶ້ນສິດໃໝ່ເນາະ ຫຼືວ່າການຍົກສິດໂຕເອງເນາະ ຈາກເປັນ user ທຳມະດາ ຈາກ John ນີ້ນະ ໄປເປັນ admin ເນາະ ໄປເປັນ root ເນາະ ໂຕນີ້. ໂອເຄ ເຮົາກໍລອງມາສະແກນເບິ່ງ ແຕ່ວ່າເຮົາຕ້ອງໂອນໄຟລ໌ LinEnum ນີ້ໄປກ່ອນ. ເປີດພອດ 80 ເນາະ ເຄື່ອງເຮົາແມ່ນ 102 ເນາະ 102 ລົງເລີຍ http 102 linenum.h ໂອເຄ ມາແລ້ວເນາະ ປ່ຽນໃຫ້ມັນສາມາດ execute ໄດ້. ມັນກໍຈະສະແກນຫາເນາະວ່າມີຂໍ້ມູນຫຍັງໜ້າສົນໃຈແດ່ຢູ່ໃນເຄື່ອງນີ້ cron job ມີ cron job ແລ່ນບໍ່ ມີ SUID ໃດ ໂປຣແກຣມໃດໜ້າສົນໃຈບໍ່ ຫຍັງປະມານນີ້ເນາະ. ແຕ່ວ່າອັນພວກນີ້ແມ່ນ ຈາກທີ່ລອງເຮັດແລ້ວ ແມ່ນຂໍ້ມູນທີ່ໄດ້ມາແມ່ນ John ນັ້ນເຮັດຫຍັງບໍ່ໄດ້ຫຼາຍເນາະ ມັນຈະຢູ່ໃນອີກ server ອື່ນ ອີກ user ອື່ນ ທີ່ເຮົາຕ້ອງໄປເອົາມາໃຫ້ໄດ້ເນາະ. ບັດນີ້ເຮົາຍັງມີສອງ user ທີ່ເຮົາຍັງບໍ່ໄດ້ເນາະ ຈາກຂໍ້ມູນໃນ LinEnum ນີ້ John ນີ້ເຮັດຫຍັງບໍ່ໄດ້ລະເນາະ ເຮັດຫຍັງບໍ່ໄດ້ເລີຍເນາະ sudo ຫຍັງກໍບໍ່ໄດ້ເນາະ here is John ເນາະ ເບິ່ງ sudo.l ວ່າ user ນີ້ເຮັດຫຍັງໄດ້ແດ່ກັບ sudo ກະ John ບໍ່ມີສິດໃຊ້ອັນ sudo ເນາະ ສະນັ້ນ John ກໍເປັນ admin ບໍ່ໄດ້. ບັດນີ້ເຮົາກໍ ເຮົາມີແຕ່ user John ເນາະ ບັດນີ້ເຮົາຢາກໄດ້ user ອື່ນທີ່ຊື່ວ່າ Sarah ກັບ William ເນາະ Sarah ກັບ William ຢູ່ໃສລະ? ນີ້ເນາະ Sarah ແລ້ວກະ William ເຮົາຈະເຮັດຈັ່ງໃດເນາະ? ນີ້ເນາະ Sarah ເຂົ້າບໍ່ໄດ້ William ກໍເຂົ້າບໍ່ໄດ້ຄືກັນເນາະ. ກໍຄືຈາກທີ່ເຮົາເຫັນໃນເວັບເນາະ ກໍຄືເຮົາສາມາດເຮັດ SQL injection ເພື່ອເຂົ້າໄປໃນອັນ ເພື່ອ login ເຂົ້າໄປ ແລ້ວກໍຈະໄດ້ລະຫັດ ເພື່ອເຊື່ອມຕໍ່ Secure Shell ເຂົ້າໄປໃນ server ເນາະ. ແລ້ວເຮົາກໍສາມາດ ມັນມີຢູ່ສອງວິທີເນາະ ທີ່ຈະເຮັດເອົາ user ຂອງສອງຄົນນີ້ອອກມາ ກໍຄືໃຊ້ SQL injection ຫຼືວ່າເຊື່ອມໄປຫາອັນ SQL ເນາະ ໂດຍຕົງເລີຍ ແລ້ວກະ select ຂໍ້ມູນອອກມາເນາະ. ແຕ່ວ່າຕອນນັ້ນເຮົາຕ້ອງໄດ້ຮູ້ວ່າ username password ຂອງ MySQL server ແມ່ນຫຍັງເນາະ. ເຊິ່ງວ່າເຮົາສາມາດຮູ້ໄດ້ຈາກຢູ່ນີ້ເນາະ ປຶບ ລະ root root ເນາະ ແລ້ວກະຊື່ database ແມ່ນ Skytech ເນາະ. ເຮົາລອງມາວິທີທຳອິດກ່ອນ ເຮົາກະ ຕອນນີ້ກະປະ ອໍ ອີເມວ like ເນາະ ແລ້ວກະສົມມຸດ Sarah ກະແບບນີ້ເລີຍ. Oops ເປັນເລີຍວ່າ ເນາະ ແບບນີ້ ຈະເຫັນວ່າເຮົາສາມາດເຊື່ອມເຂົ້າ Sarah ໄດ້ເນາະ sarah@skytech.com ແບບນີ້ເນາະ. Username Sarah ເນາະ ແລ້ວກະ password ແມ່ນ I hate this job ເນາະ ຮຸນແຮງຫຼາຍເນາະ. ໂອເຄ ອີຫຍັງນີ້ ສະແກນເມົາມັນເລີຍເນາະ. ໂອເຄ ເຮົາມາເກັບລາຍລະອຽດເນາະ ມີຫຍັງແດ່ John password ແມ່ນ here is John ເນາະ Sarah ສາລະແມ່ນ I hate this job I hate this job ເນາະ ວິນລຽມ. ບັດນີ້ເຮົາຊອກຫາວິນລຽມ ວິນລຽມເນາະ ວິນລຽມ ວິນລຽມແມ່ນ password sensible copy ໄປ ວິນລຽມ password ແມ່ນອີ່ຫຍັງເນາະ sensible ບໍ ຫຼືວ່າແນວໃດເນາະ. ເຮົາມີຂໍ້ມູນຢູ່ແບບນີ້ເນາະ ມີຢູ່ສາມ account ແລ້ວກະອັນນີ້ກີ້ນີ້ແມ່ນວິທີໃຊ້ SQL injection ເນາະ. ບັດນີ້ເຮົາມາລອງວິທີ hardcore ໜ້ອຍໜຶ່ງເນາະ ກະ MySQL u root p root ແບບນີ້ກະໄດ້ຄືກັນເນາະ. ແລ້ວເຮົາເບິ່ງວ່າມີ table ຫຍັງແດ່ ມີ database ຫຍັງແດ່ show database ກໍຈະມີ database Sky Tech ເຮົາກະ use Sky Tech ປຶບ show table ມີຫຍັງແດ່ ມີຢູ່ login ເນາະ select all from login ແບບນີ້ກໍໄດ້ຄືກັນເນາະ ກໍຈະໄດ້ລະຫັດສາມຄົນນີ້ອອກມາບາດດຽວເລີຍເນາະ. ບາດນີ້ເຮົາໄດ້ລະຫັດສອງຂອງຈອນ ແລ້ວກະຂອງຊາຣາເນາະ ແລ້ວກະວິນລຽມເນາະ. ເຮົາກະລອງ login ເບິ່ງເນາະ ເຮົາກະ su ໄປຊາຣາເລີຍ I hate this job ແລ້ວກະຖືກເຕະອອກອີກແລ້ວເນາະ. ລົບ e ໄດ້ບໍ່ເນາະ ບໍ່ໝັ້ນໃຈ. shell ລົບ s ບໍ່ I hate this job ໂອ້ ໄດ້ ID ຊາຣາເນາະ. ໂອເຄ ເປັນຊາຣາແລ້ວ. ວັນນີ້ລອງວິນລຽມ sensible ເນາະ. ໃນສາມ account ນີ້ ວິນລຽມແມ່ນຄົນດຽວທີ່ບໍ່ສາມາດ login ໄດ້. ສະນັ້ນເຮົາຈະບໍ່ໄດ້ເບິ່ງວິນລຽມເລີຍເນາະ ເພາະວ່າເຮົາບໍ່ຮູ້ລະຫັດຜ່ານມັນເນາະ. ເຮົາກໍຈະວົນແຕ່ນຳອັນຈອນກັບຊາຣາ ເຊິ່ງວ່າຈອນນີ້ເຮັດຫຍັງບໍ່ໄດ້ແລ້ວ. ເຮົາຈະມາໂຟກັສຢູ່ຊາຣາວ່າສາມາດເຮັດຫຍັງໄດ້ແດ່ ເຊິ່ງວ່າມັນກະງ່າຍໆເນາະ ທີ່ຈະອ່ານໄຟລ໌. ເຮົາຍ້າຍ ເຮົາຍັງຢູ່ຊາຣາຕອນນີ້. ໂອເຄ ໂຈດຂໍ້ນີ້ແມ່ນເຮົາຈະບໍ່ໄດ້ exploit ໂຕ kernel ເນາະ ຫຼືວ່າ SUID ເຮົາກໍບໍ່ໄດ້ເຮັດເນາະ ແຕ່ວ່າເຮົາຈະໃຊ້ການ config ທີ່ຜິດພາດຂອງອັນ sudoer ເນາະ ຂອງໄຟລ໌ sudoer ວ່າເຂົາເຈົ້າ config ຜິດ ແລະມັນຈະເກີດຫຍັງຂຶ້ນເນາະ. ເຮົາມາເບິ່ງວ່າຊາຣາໃຊ້ sudo ອະຫຍັງໄດ້ແດ່ເນາະ. ເຮົາກໍ sudo .l ລົບ l ເນາະ ເຮົາກໍຈະເຫັນວ່າຊາຣາເນາະ ສາມາດໃຊ້ sudo ໄດ້ເນາະ ເປັນສິດ root ເນາະ ແບບບໍ່ຕ້ອງໃສ່ password ເລີຍເນາະ ໃຊ້ cat ເນາະ ແລ້ວກະ account cat account ນີ້ເນາະ ສາມາດອ່ານທຸກຄ່າທີ່ຢູ່ໃນໄຟລ໌ ໃນໂຟນເດີ account ໄດ້ ແລ້ວກະໃຊ້ ls ໄດ້ເນາະ list directory ອອກມາໃນສິດ root ເນາະ ດ້ວຍໂຕນີ້. ບາດນີ້ມີໃຜຮູ້ວິທີ bypass ໂຕນີ້ບໍ່? ເຮັດຈັ່ງໃດໃຫ້ມັນ ເຮົາສາມາດໄປ cat ໄຟລ໌ flag ຢູ່ໃນໂຟນເດີ root ໄດ້? ລອງຄິດເບິ່ງເນາະ ຢຸດວິດີໂອແລ້ວລອງເຮັດເບິ່ງເນາະ ວ່າຈະຄິດອອກບໍ່. ເຮົາກໍມາເບິ່ງໃນໂຟນເດີຫຼັກໂຕນີ້ເນາະ ເຮົາຈະເຫັນວ່າມີໂຟນເດີ account ຢູ່ ເຮົາກໍເຂົ້າໄປ account ກໍໄດ້ເນາະ. ບາດນີ້ເຮົາຈະເຮັດແນວໃດໃຫ້ມັນໄປອ່ານໄຟລ໌ root ໄດ້ເນາະ? ວິທີງ່າຍໆເລີຍເນາະ ເຮົາສາມາດ cat ເນາະ ແລ້ວກະດອກຈັນ ໝາຍດາວນີ້ ໝາຍຄວາມວ່າ ອະຫຍັງກໍໄດ້ຫຼັງຈາກ account ເນາະ ອະຫຍັງກໍໄດ້ຫຼັງຈາກ account ເນາະ. ແລ້ວກະອັນນີ້ຄືການ list directory ໃດກໍໄດ້ຫຼັງຈາກ account ນີ້ເນາະ. ສະນັ້ນໃນ Linux ເນາະ ເຮົາວິທີຖອຍຫຼັງກັບ ເຮົາເຮັດຈັ່ງໃດເກາະ? ເຮົາເຮັດແບບນີ້ແມ່ນບໍ່? ຖອຍຫຼັງກັບ ນີ້ account ເນາະ. ອຍຫຼັງ ແບບນີ້ແມ່ນບໍ່? ສະນັ້ນເຮົາກໍສາມາດໃຊ້ຈຸດອ່ອນບ່ອນນີ້ເນາະ ຂໍ້ໄດ້ປຽບບ່ອນນີ້ໃນການຖອຍຫຼັງ ແລ້ວກໍໄປໂຟນເດີ root ເນາະ. ເຮົາກໍ ls sudo ນຳເນາະ sudo ls account ແລ້ວກໍປຶບ ປຶບ ປຶບ ສອງເທື່ອເນາະ ແລ້ວຈຶ່ງຮອດ path root ປັບ ນາ ໄດ້ແລ້ວ. ເຫັນວ່າ flag ມັນໄດ້ເນາະ. ເຊິ່ງວ່າປົກກະຕິຖ້າເຮົາເຂົ້າ root ເລີຍ ເຂົ້າ root ເລີຍ ຕິດ permission ບໍ່ໄດ້ເນາະ. account ປຶບ ປຶບ root ເບິ່ງບໍ່ໄດ້ເນາະ ໃສ່ sudo ໄປທາງໜ້າໄດ້ເລີຍເນາະ. ປຶບ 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 root ໄດ້ sudo cat account root flag .txt ປັບ ໄດ້ແລ້ວເນາະ. Congrats ແນ່ root password is sky tower ເຮົາກະ sudo su ເລີຍເນາະ root ແລ້ວກະ the sky tower ນາ ໄດ້ແລ້ວ root ຖືວ່າເຮົາໄດ້ root ແລ້ວ ເຢ້ ເນາະ. ຖ້າວ່າໃຜບໍ່ເຂົ້າໃຈ ຫຼືວ່າຂ້ອງໃຈບ່ອນໃດເນາະ ສາມາດຄອມເມັນ ແລ້ວກະຖາມໄດ້ເນາະ ດຽວແອດມິນຈະມາຕອບໃຫ້. ໂອເຄ ໄວ້ພົບກັນໃນວິດີໂອໜ້າ. ຫວັງວ່າທຸກຄົນຈະໄດ້ຮຽນຮູ້ຫຍັງຈັກຢ່າງ ຫຼືວ່າເຂົ້າໃຈກ່ຽວກັບການ bypass ໂຕ sudo ຫຼາຍຂຶ້ນເນາະ. ຖ້າວ່າມີຫຍັງກະຫັ້ນແຫຼະເນາະ ຄືວ່າຖາມໄດ້ເນາະ ແລ້ວກະໄວ້ພົບກັນໃນວິດີໂອໜ້າ. ບາຍບາຍ.